ຳມ່ວນຝຶກອົບຮົມຄູຝຶກຂັ້ນເມືອງ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ຊຸດຝຶກອົບຮົມຄູຝຶກຂັ້ນເມືອງໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢູ່ແຂວງຄຳມ່ວນ ໄດ້ຈັດຂຶ້ນໃນວັນທີ 2 ຕຸລາ ປີ 2025 ຢູ່ທີ່ພະແນກການເງິນແຂວງ ໂດຍການເປັນປະທານຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ຫົວໜ້າຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຂັ້ນແຂວງ, ມີບັນດາຄະນະຊີ້ນຳ, ຄູຝຶກຂັ້ນແຂວງ, ຂັ້ນເມືອງ ແລະ ສຳມະນາກອນຈາກ 10 ຕົວເມືອງໃນທົ່ວແຂວງເຂົ້າຮ່ວມ. ຊຸດຝຶກອົບຮົມໃນຄັ້ງນີ້, ສຳມະນາກອນຈະໄດ້ຮຽນຮູ້ກ່ຽວກັບກອບແນວຄວາມຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃນລະບົບ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ. ພາຍຫຼັງສຳເລັດ, ແມ່ນຈະໄດ້ສືບຕໍ່ຈັດຝຶກອົບຮົມໃຫ້ນັກກວດກາ ແລະ ນັກເດີນສຳຫຼວດຂັ້ນເມືອງ ເພື່ອເສີມສ້າງຄວາມຮູ້, ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບຂອງຄູຝຶກ, ນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ, ເອກະພາບກ່ຽວກັບແຜນການຝຶກອົບຮົມສຳລັບຄູຝຶກຂັ້ນເມືອງ, ຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ, ນັກກວດກາທີ່ຮັບຜິດຊອບຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ. ເຊິ່ງຊຸດຝຶກອົບຮົມໃນຄັ້ງນີ້ຈະໄດ້ດຳເນີນໄປເປັນເວລາ 10 ວັນຈຶ່ງຈະສຳເລັດ. ໂອກາດມີຄຳເຫັນກ່າວເປີດຊຸດຝຶກອົບຮົມໃນຄັ້ງນີ້, ທ່ານ ວັນໄຊ ພອງສະຫວັນ ຍັງໄດ້ຍົກໃຫ້ເຫັນເຖິງຄວາມສຳຄັນໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ແມ່ນເປັນວຽກທີ່ມີຄວາມສຳຄັນ ແລະ ຈຳເປັນທີ່ສຸດ, ເພາະເປັນແຫຼ່ງຂໍ້ມູນສະຖິຕິ. ພວກເຮົາຈະຕ້ອງໄດ້ສຶກສາ ແລະ ເຂົ້າໃຈເຖິງບັນຫາການປ່ຽນແປງຂອງພົນລະເມືອງລາວໃນປັດຈຸບັນກໍຄືອະນາຄົດ, ເພື່ອເຮັດໃຫ້ການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສດັ່ງກ່າວ ໄດ້ຮັບການດຳເນີນຢ່າງເປັນຂະບວນການຟົດຟື້ນ, ທັງຮັບປະກັນຄຸນນະພາບ ແລະ ຕອບສະໜອງຂໍ້ມູນໃຫ້ທັນຕາມກຳນົດໝາຍ. ຂໍຮຽກຮ້ອງມາຍັງບັນດາທ່ານ ຈົ່ງໃຫ້ການສະໜັບສະໜູນ, ໃຫ້ການຮ່ວມມືຢ່າງຈິງໃຈ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສຳຫຼວດໃນຄັ້ງນີ້. ພ້ອມນີ້ກໍສະເໜີໃຫ້ບັນດາທ່ານຄະນະຊີ້ນຳຂັ້ນແຂວງຂັ້ນເມືອງ ຊີ້ນຳນຳພາບັນດານັກກວດກາ, ບັນດານັກເດີນສຳຫຼວດພາກສະໜາມ ແລະ ອຳນາດການປົກຄອງທຸກຂັ້ນ ຈົ່ງເອົາໃຈໃສ່ໃນການໃຫ້ຄວາມສະດວກ ແລະ ປະສານສົມທົບຢ່າງໃກ້ຊິດກັບກອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອໃຫ້ການຮ່ວມມື ແລະ ສ້າງເງື່ອນໄຂທີ່ເອື້ອອຳນວຍ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນບັດດຳເນີນການສຳຫຼວດໃນຄັ້ງນີ້ ໃຫ້ປະສົບຜົນສຳເລັດຕາມລະດັບຄາດໝາຍ ແລະ ຮັບປະກັນໃຫ້ໄດ້ຄວາມສະຫງົບ, ຄວາມປອດໄພ 100 ສ່ວນຮ້ອຍ ຕະຫຼອດໄລຍະເວລາເກັບກຳຂໍ້ມູນພົນລະເມືອງພາກສະໜາມ ພ້ອມກັນທົ່ວປະເທດ ໃນວັນທີ 3 ພະຈິກ ຫາວັນທີ 28 ທັນວາ ປີ 2025.